ຂາດ. ມາຖ່າຍ ເພິ່ນຖ່າຍເລີຍ ເຫັນບໍ່ແມ່? ເຫັນ. ສະບາຍດີເດີພີ່ນ້ອງ. ສະບາຍດີ. ອັນ ລົດໄຟມັນຂາດ ຂາດຈັກເທື່ອເລີຍ ຄ່ອຍໆໝູນເດ້ ກໍເລີຍຊິຕໍ່ໄຟເນາະ ມັນຊິມືດ ພໍ່ນ້ອງໃສ່ໄຟເອົາ. ເຫັນແມ່ຊິບໍ່ລູກ? ເຫັນ. ງາມບໍ່? ປວດຫົວ. ໂອ້ຍ ຕະຫຼາດເຈັບ ຝົນຕົກ. ເຈັບແລ້ວມັນຍາກ ບໍ່ໄດ້ ມັນເຈັບໝ່ອງກະໂຕຂອງນີ້ນີ້ ແລ້ວກະໂຕນີ້ນີ້ ຕົກຕົ້ນໄມ້ ແລ້ວກະໝ່ອງນີ້ ຂໍໂທດເດີພໍ່ແມ່ເນາະ ແຕ່ວ່າເຮົາຕ້ອງຊ່ອຍຕົວເອງເນາະ ເພາະວ່າໄຟຂາດໄຟຫຍັງ ເຮົາກໍຕ້ອງຕໍ່ເອງເລີຍ ເພາະວ່າເຮົາໄປທາງໄກບໍ່ແມ່ນ ເພາະວ່າເຮົາເປັນຫົວໜ້າ ຄັນຊິໃຫ້ລູກຕໍ່ກໍບໍ່ໄດ້ເດ້ ລູກຍັງນ້ອຍ. ຕໍ່ ຢ່າຮຽນເຮັດແບບແມ່ເດີ ຄັນບໍ່ມີປະສົບການ. ຄັນຊິເຮັດຫຍັງກໍຕ້ອງປິດສະວິດໄຟກ່ອນ. ແມ່ ຝົນຕົກ. ຝົນຕົກໝົດມື້ ຈັກໜ້ອຍຕົກ ຈັກໜ້ອຍຢຸດ ເຈັບຂໍ້ແຂນແຮງຢູ່ເລີຍ. ເຫັນວ່າເປັນມືກ້ອງ ຢາກຕີງແດ່ເດີ. ມັນບໍ່ດາດມືເຈົ້າບໍ່? ມັນບໍ່ແມ່ນມັນດາດມື ມັນເຈັບ ລູກມັນເຈັບນີ້ ມັນອອກກຳລັງບໍ່ໄດ້ນີ້ ມັນເຈັບ ມັນໄຂ້ ມັນບວມ ເຈັບແຮງພໍດີ. ຄັນບໍ່ເຮັດກໍບໍ່ໄດ້ ບໍ່ເຫັນຮຸ່ງນະ ວ່າຊັ້ນຊະ. ໂອ້ຍ ບໍ່ແມ່ນຫະ. ເຫັນ. ເອີ ເປີດເລີຍ. ອີຫຼ້າ ເຮັດ ເຮັດ ເຮົາບໍ່ມີສະກັດດຳ ເຮົາກໍຊິເອົາຜ້າພັນແຜ. ແມ່ ມັນຄືບໍ່ເຫັນຮຸ່ງ? ບໍ່ເຫັນແມ່ຊິບໍ່? ມັນບໍ່ເຫັນຮຸ່ງ ມັນເຫັນເຈົ້າຢູ່ ເຈົ້າກໍຢ່າເຍືອມັນກໍ. ເຫັນບໍ່ລະບັດນີ້? ເຫັນ. ເຫັນຫຍັງ? ເຫັນເຈົ້າ. ແມ່. ນ້ອງແຂກ. ເວົ້າເປັນລະລູກ ເອີ ມາ ມາ ເອີ ເຈົ້າຢ່າເວົ້າເປັນລະລູກ. ສະບາຍດີລຸງປ້າກ່ອນ. ສະບາຍດີ. ຕອນນີ້ເຮົາກຳລັງເຮັດຫຍັງລູກ? ກຳລັງຕໍ່ໄຟ. ເອີ ໂອ້ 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 ໄຟຂາດ. ດຽວມາເບິ່ງກັນພໍ່ແມ່ພີ່ນ້ອງວ່າຊິໄດ້ບໍ່ໄດ້ເນາະ. ເປີດເລີຍເດີ. ໂອ້ຍ ຈະຊິສູງບັດນີ້. ມາເກີນກໍໄດ້ລູກ. ມາ ສະຕັອບກັນລູກ ດຽວຊິແມ່ລອງກ່ອນ. ບໍ່ ບໍ່ແມ່ນເລີຍ. ຖ່າຍຄລິບກ່ອນ. ຢ່າພາວລູກ ຢ່າພາວລູກ. ແມ່ ມັນຊິສຸດເລີຍ. ຮະ? ມັນຊິສຸດເລີຍ. ກັບສະບາຍດີ. ໄດ້ບໍ່? ອ່ະ ດຽວຊິ